ເຈົ້າ ສະບາຍດີ. ມື້ນີ້ຊິມາສົມທຽບຂໍ້ມູນທີ່ວ່າ ຂໍ້ມູນຂອງໂຮງໝໍແຂວງມີຂໍ້ຜິດພາດໜ້ອຍໜຶ່ງເນາະ, ຊອກໄປຊອກມາກໍບໍ່ຮູ້ວ່າສາເຫດຍ້ອນຫຍັງ. ທີນີ້ຂ້າພະເຈົ້າຄິດວ່າສາເຫດນີ້ອາດຈະເປັນນຳດັ່ງນີ້ເນາະ. ທຳອິດນີ້ເຮົາມາເບິ່ງວ່າ ການລົງທະບຽນເກີດລູກ ແລະ ການລົງທະບຽນນອນໂຮງໝໍນີ້ ໝາຍຄວາມວ່າມັນ ຕົວເລກອອກມານີ້ບໍ່ຄືກັນ ບໍ່ຄືກັນຢູ່ໃນແຕ່ລະເດືອນເນາະ. ຄືຕົວຢ່າງຢູ່ໃນເດືອນ 6 ເນາະ, ເດືອນ 6 ນີ້ ຂ້າພະເຈົ້າໄດ້ເອົາຂໍ້ມູນມາສົມທຽບແລ້ວເນາະ, ເດືອນ 6 ນີ້ I capture ຄືກັນ ເພາະວ່າຢູ່ໃນນອນໂຮງໝໍກັບກວດ ອັນນ່າ ເກີດລູກ ມັນມີ I capture ຄືກັນ. I capture ສອງໂຕນີ້ມັນບໍ່ອອກຄືກັນ ວ່າຊັ້ນຊະເນາະ. ເຫດຜົນຍ້ອນວ່າການປ້ອນຂໍ້ມູນນີ້ແມ່ນບໍ່ເທົ່າກັນ. ຄືວັນທີ່ອອກໂຮງໝໍນີ້ເນາະ ພວກເຮົາໄດ້ເອກະພາບກັນແລ້ວວ່າ ໃຫ້ເອົາວັນທີ່ອອກໂຮງໝໍມາເປັນມື້ສະຫຼຸບ. ສະນັ້ນວັນທີ່ອອກໂຮງໝໍນີ້ຄືວັນທີ 1 ເດືອນ 6 ເປັນມື້ອອກໂຮງໝໍ. ຢູ່ໃນຟອມນອນໂຮງໝໍນີ້ແມ່ນມີຫ້າຄົນ ສຳລັບເກີດລູກທີ່ໄດ້ອອກໂຮງໝໍ. ແຕ່ວ່າຢູ່ໃນຟອມລົງທະບຽນເກີດລູກນີ້ ທີ່ໄດ້ປ້ອນຂໍ້ມູນໃນລະບົບ DHIS2 ເນາະ ແມ່ນມີແຕ່ຜູ້ດຽວເນາະ. ວັນທີ 2 ຄືກັນ, ວັນທີ 2 ນີ້ນອນໂຮງໝໍນັ້ນມີຫົກຄົນ ແລະ ວັນທີ່ອັນເກີດລູກເນາະ ຈຳນວນເກີດລູກນີ້ແມ່ນມີເຈັດຄົນນະ. ໝາຍຄວາມວ່າສ່ວນຫຼາຍແລ້ວແມ່ນເຮົາຈະເຫັນໄດ້ວ່າມີຂໍ້ຜິດພາດ ຂໍ້ມູນບໍ່ຕົງກັນເນາະ ບໍ່ຕົງກັນ. ສຸດທ້າຍແລ້ວເຫັນວ່າຕົວເລກອອກມານີ້ ຄົນເຈັບນອນນີ້ພັດ 133 ແລ້ວກະຄົນເຈັບ ຜູ້ມາເກີດລູກຢູ່ອັນປະສູດເນາະ ສະຫຼຸບຈາກສອງແຫຼ່ງນີ້ຖືວ່າບໍ່ອອກຄືກັນ ຕົວເລກລື່ນກັນ 20 ຄົນເນາະ ລື່ນກັນ 20 ຄົນ ປະມານ 18 ເປີເຊັນ. ເຫດຜົນຍ້ອນວ່າເວລາເຮົາປ້ອນຂໍ້ມູນເຂົ້ານີ້ ລົງທະບຽນແບບຟອມນີ້ ຢູ່ໂຮງໝໍແຂວງ ຄືເດືອນມິຖຸນານີ້ ນອນໂຮງໝໍເນາະ ຢູ່ນີ້ມັນຈະມີຫຼາຍພະຍາດຢູ່ໃນນີ້ເນາະ. ສະນັ້ນເວລາເຮົາເບິ່ງນີ້ ເຮົາໄປຈ້ອນເອົາວ່າເກີດລູກເນາະ ເຮົາເຂົ້າໄປທີ່ຟິລເຕີນີ້ ແລ້ວເຮົາມາເບິ່ງຢູ່ຕົງເອີ້ນວ່າບົ່ງມະຕິພະຍາດ ເຮົາເລືອກເອົາສະເພາະແຕ່ເກີດລູກເນາະ ແລ້ວກໍກົດຄົ້ນຫາ. ລະບົບຈະຈ້ອນເອົາສະເພາະແຕ່ໂຕເກີດລູກມາເນາະ. ຄືຢູ່ໃນນີ້ຫັ້ນ ເຮົາຈະເລືອກ ເຫັນບໍ່ ພະຍາດນີ້ ເຮົາຈະເອົາແຕ່ເກີດລູກ ເກີດລູກ ເກີດລູກມາ ອັນອື່ນບໍ່ໄດ້ເອົາມາເນາະ. ແລ້ວໂຕເກີດລູກນີ້ ຂ້າພະເຈົ້າໄດ້ດາວໂຫຼດມາເນາະ ທັງໜ້າ 1 ແລ້ວກໍໜ້າ 2. ໜ້າ 1 ນີ້ມີ 100 ກໍລະນີ ແລະ ອີກໜ້າ 2 ນີ້ຖືວ່າມີ 33 ກໍລະນີເນາະ. ແລ້ວມັນອອກມາເປັນ Excel ຕົວນີ້ເນາະ ໄດ້ສັ່ງລົງອອກມາແລ້ວເນາະ ລວມທັງໝົດ 133 ເນາະ ຄົນເຈັບນອນນະ ເນາະ. ບັດນີ້ມາເບິ່ງໂຕທີ່ເຮົາປ້ອນຟອມເກີດລູກບັດນີ້. ຟອມເກີດລູກນີ້ເດືອນດຽວກັນເນາະ ວັນ ອັນນ່າ ເດືອນມິຖຸນາຄືກັນ ວັນທີອອກໂຮງໝໍນີ້ຄືກັນເນາະ. ເຮົາມາເບິ່ງວັນທີອອກໂຮງໝໍນີ້ ນີ້ ວັນທີອອກນີ້ ຖືວ່າທັງໝົດຢູ່ໃນນີ້ນີ້ ຂ້າພະເຈົ້າໄດ້ອັນນັ້ນເນາະ ເຮົາດາວໂຫຼດຈາກຕົວນີ້ເນາະ ດາວໂຫຼດມາເປັນ Excel ແລ້ວວັນທີ 1 ເດືອນ 6 ມີຜູ້ດຽວ, ວັນທີ 2 ມີເຈັດຄົນ, ວັນທີ 3 ມີແປດຄົນ, ລວມກັນວ່າອອກມານີ້ແມ່ນ 113 ເນາະ. ສະນັ້ນແຫຼະ ອາດຊິແມ່ນວ່າເຮົາປ້ອນຂໍ້ມູນໃນແຕ່ລະເດືອນນີ້ບໍ່ກົງກັນເນາະ. ບາງເດືອນນີ້ ບາງວັນທີນີ້ແມ່ນ ຄືວັນທີ 28 ເດືອນ 6 ຊີ້ ຟອມນອນມັນມີສາມຄົນ, ຟອມເກີດລູກພັດບໍ່ມີເນາະ. ແຕ່ລະເດືອນ ແຕ່ລະວັນນີ້ ໂຕສີແດງນີ້ຄືວ່າແມ່ນໂຕຜິດຫັ້ນແຫຼະເນາະ ຜິດຫຼາຍເນາະ. ອັນນີ້ແມ່ນຢາກໃຫ້ເບິ່ງຄືນ ເວລາເຮົາປ້ອນຂໍ້ມູນນີ້ ໃຫ້ຍຶດຖືເອົາມື້ອອກໂຮງໝໍນີ້ເປັນມື້ທີ່ເຮົາປ້ອນຂໍ້ມູນເນາະ. ແມ່ນລະ ຕົວຈິງຢູ່ໃນນີ້ ເຫັນບໍ່ ວັນທີອອກໂຮງໝໍນີ້ ວັນທີ 1 ເດືອນ 6 ນີ້ ມີຜູ້ດຽວ. ວັນທີ 2 ນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫັນບໍ່ ຫົກຄົນເນາະ ຫົກຄົນ. ຂ້າພະເຈົ້າສັ່ງລົມອອກມານີ້ເນາະ ຫົກຄົນ ເຈັດຄົນເນາະ ເກີດໂຮງໝໍນີ້ເຈັດຄົນເດີ ບໍ່ແມ່ນຫົກເນາະ. ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດເນາະ. ສະນັ້ນເຫດຜົນແມ່ນຍ້ອນເຮົາປ້ອນຂໍ້ມູນເຂົ້າທັງສອງຟອມບໍ່ເທົ່າກັນເນາະ. ສະນັ້ນມີແຕ່ວິທີແປງກໍຄືຕ້ອງໄປປ້ອນຂໍ້ມູນໃຫ້ເທົ່າກັນເທົ່ານັ້ນລະຈົບເນາະ. ມາຮອດນີ້ຂໍຂອບໃຈເດີ.